ສະບາຍດີ ສະບາຍດີເອື້ອຍລ້ຽງ ຕັກໄປຫຍັງຫັ້ນນະ ເຂົ້າປຽກບໍ່? ໂອ້ ອັນຈັກໂມງຈັ່ງຊິໝົດ ອັນນະ ບ້ານວຽງວິໄລນີ້ 12 ໂມງກາງຄືນບໍ່? ຮະ? ຢາກເມືອແລ້ວຕາມເບິ່ງເລີຍເນາະ. ອ້າວ 11 12 ໂມງພຸ້ນແລ້ວ ນອນພີ້ເລີຍເປັນເທື່ອ ບໍ່ເນາະ ບໍ່ມີ ເຜັດນີ້ ບັກເຜັດ ນີ້ບໍ່ ນອນພີ້ເລີຍລະ ມັນບໍ່ມີຄອບມີຄົວ. ເອົາ ລຽນຄິວເຂົ້າ ລຽນຄິວເຂົ້າ ພໍ່ງາມ ລຽນຄິວກິນເຂົ້າປຽກ ເອົາ ລຽນຄິວເຂົ້າ. ອັນນີ້ລະເພິ່ນເຮັດເຂົ້າປຽກເນາະ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານແຕ່ລະມື້ແຕ່ລະເວັນ ຄ່ຳຕະຫຼອດ 24 ຊົ່ວໂມງເດີ. ເອົາໂຕ ອັນນີ້ລະເພິ່ນຕົ້ມໝາກສາລີເດີ. ຄັນຊິເວົ້າຢູ່ປະເທດເພື່ອນບ້ານກໍເຂົ້າໂພດນັ້ນລະເນາະ. ຕົ້ມສາລີ ຕົ້ມສາລີ ຜູ້ເອື້ອຍລ້ຽງກໍໄດ້ ຜູ້ລ້າງຖ້ວຍລ້າງຈານ ແຕ່ງກັນເຮັດແຕ່ງກັນທຳ ມີຄວາມສາມັກຄີກັນເນາະ. ສະບາຍດີ ສະບາຍດີ ສະບາຍດີ. ເອົາ ເຮັດຫຍັງ ເຮັດຫຍັງໄປກະເປັນພະລະກຸສົນໄດ້ ບາລະມີສູງສົ່ງໝົດທຸກຄົນເດີ. ເຮົາມາບໍ່ແມ່ນເຮົາຊິມາທຳບຸນນີ້ ເພິ່ນວ່າບໍ່ມີວັນເສຍເປົ້າໃດ. ປຽບເບິ່ງເຮົາກິນເຂົ້າແລ້ວ ເຮົາກິນເຮົາກະອີ່ມເນາະ ມັນບໍ່ໄປອີ່ມທ້ອງຄົນນັ້ນຜູ້ບໍ່ໄດ້ກິນໄດ໋. ຜູ້ໃດມາກະໄດ້ພະລະກຸສົນ ໄປສ່ວນຕົວເຮົາ ແລ້ວກະຄອບຄົວ ຢູ່ດີມີແຮງ ສ້າງລູກປູກຂວາງ. ເອົາ ຊົມເຊີຍນຳ ຊົມເຊີຍນຳ ຊົມເຊີຍ ຊົມເຊີຍ ມາ. ທັກທາຍສະບາຍດີ ຕອນ 6 ໂມງເຄິ່ງເນາະ 6 ໂມງເຄິ່ງ 7 ໂມງຍັງ ພໍ່ບ້ານພາເລາະໄດ້ມາເກັບພາບບັນຍາກາດຢູ່ທີ່ວັດຈອມທອງ ໃຫ້ທ່ານຜູ້ຊົມຮູ້ເຫັນອີກເນາະ. ໃກ້ໝໍ້ຈໍຈັນຊິມາຮອດມາເຖິງແລ້ວເດີ. ວັນປະນາກິດສົບເພິ່ນນີ້ລະ ແຕ່ຍັງບໍ່ພໍເທົ່າໃດ 5 ເດືອນເນາະ. ຖືກວັນທີເທົ່າໃດ ທີ 25 ບໍ? 2 ເດືອນ 2 ເດືອນ ເດືອນ 6 ລາວ ເດືອນ 5 ສາກົນ ຊິໄດ້ແມ່ນມື້ບຳເພັນກຸສົນເນາະ. ຢູ່ທາງດ້ານໃນມີແນວໃດ ໄປເບິ່ງພ້ອມກັນເລີຍເນາະ. ໄດ້ມາຮອດມາເຖິງລະ ຢູ່ສະຖານທີ່ວັດນີ້ ເພິ່ນກໍກຳລັງຫ້າງຫາກະກຽມເນາະ. ຫ້າງຫາກະກຽມເຮັດບ່ອນວາງເພີງເນາະ ກໍເອົາຢູ່ກັບໂຕເດີ່ນວັດນີ້ລະເນາະ ຢູ່ໃກ້ໆກັບອາຮາມໃຫຍ່. ເພາະວ່າສະຖານທີ່ພວກນີ້ມັນກໍເປັນບ່ອນທີ່ວ່າເໝາະສົມເນາະ. ເພິ່ນກໍໄດ້ຊ່າງ ທີ່ວ່າແລ້ວກໍຊ່າງສີມືຫັ້ນລະເນາະ. ຄັນບໍ່ແມ່ນຊ່າງສີມືເພິ່ນກໍອາດຈະບໍ່ເປັນເນາະ. ອັນນີ້ກໍຖືວ່າເພິ່ນເຄີຍປະສົບການ ເພິ່ນເຄີຍເຮັດເຄີຍທຳ. ອັນນີ້ມັນເປັນຜູ້ ອັນນີ້ມັນເປັນຜູ້ສຳຄັນເດີ ອາຈານໃຫຍ່ ອາຍາທ່ານໃຫຍ່ມະຫາໜູໄຕ ແກ້ວມະນີໄຊ. ເພິ່ນກໍເປັນຜູ້ໜຶ່ງທີ່ວ່າບຸກຄົນສຳຄັນເນາະ. ເພິ່ນກໍໄດ້ເຮັດນີ້ລະ ໂຄງຮ່າງບ່ອນມ້ຽນສົບສົ່ງສະການເພິ່ນເນາະ. ເພິ່ນເຮັດໂຄງເຫຼັກ ຊິແມ່ນໂຄງເຫຼັກ ແລ້ວກໍລໍຮັບທີ່ວ່ານ້ຳໜັກເນາະ ຜູ້ຄົນເຂົ້າໄປກາບໄປໄຫວ້ຫັ້ນແຫຼະ. ມັນຊິມີ ເພິ່ນຊິເຮັດແນວໃດເນາະ ບັນໄດໃຫຍ່ ບັນໄດຍາວຫັ້ນລະເນາະ. ເຮັດ ແລ້ວຈະລໍຕິດຕາມເນາະ ວ່າຜົນງານສ້າງສີມືເພິ່ນນີ້ຊິເຮັດສີຊົງ ລະສວຍສົດງົດງາມສ່ຳໃດເນາະ. ພິທີອັນນັ້ນນະ ປະນາກິດສົບເພິ່ນນີ້ເນາະ. ເນາະ ຖ້າຜູ້ໃດຮູ້ເຫັນແລ້ວເນາະ ຢູ່ເດິກຢູ່ໄກ ຢູ່ຕ່າງແຂວງ ຕ່າງເມືອງ ຫຼືວ່າຕ່າງປະເທດ ຄັນເຫັນທາງຊ່ອງຂອງພໍ່ບ້ານພາເລາະນີ້ ກໍຢາກມາປົງສົບສົ່ງສະການຍາທ່ານໃຫຍ່ມະຫາໜູໄຕກໍມາເດີ. ອີກບໍ່ພໍເທົ່າໃດມື້ກໍຮອດລະ. ໂດຍ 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 ໂດຍ. ເພິ່ນຕີລະຄັງແລ້ວ ເພິ່ນຕີລະຄັງແລ້ວເດີ ຮອດໃກ້ຊິຄ່ຳຊິມືດລະ ຊິຮອດໂມງຮອດເວລາລະ. ເຈົ້າເອົາ 5000 ເດີ. ຢູ່ເດີ ຢູ່ລອບໆ ລອບໆ ອາວານ ລອບໆ ອາຮາມ ມີຮູບນັ້ນ ຮູບປັ້ນເນາະ ຫຼາຍອັນຫຼາຍຢ່າງ ມີຮູບມ້າ ຮູບງົວ ຮູບຄວາຍ ຢູ່ທີ່ວັດຈອມທອງ ທີ່ວັດຈອມທອງເດີ ເພິ່ນທຳພິທີ. ອັນນີ້ລະຄືເປັນໃບແຈ້ງເນາະ ໃບແຈ້ງຂ່າວບຸນ ຫຼືວ່າໃບແຈ້ງໃຫ້ຄະນິກະຊົນເນາະ ອອກຕົນຍາດໂຍມ ພາຍໃນ ຫຼືວ່າຕ່າງປະເທດ ຫຼືວ່າຕ່າງເມືອງຕ່າງແຂວງເນາະ ໃຫ້ເບິ່ງຕາມນີ້ເດີ ເບິ່ງຕາມນີ້ລະ ໃບແຈ້ງການ ຍາທ່ານໃຫຍ່ ມະຫານຸໄຕ ແກ້ວມະນີໄຊ ອະດີດຄະນະທີ່ປຶກສາ ອພສ ເນາະ ສູນກາງ ສະໄໝເດີ ອ່ານເອົາເດີ ອະດີດປະທານ ອພສ ແຂວງຄຳມ່ວນ ອະດີດປະທານທີ່ປຶກສາ ອພ ເມືອງທ່າແຂກ ອະດີດເຈົ້າອະທິການວັດຈອມທອງ. ອ່ານເອົາເດີ ອ່ານເອົາເດີ ມັນຫຼາຍ ມັນຫຼາຍເດີ. ອັນນີ້ລະວັນປະນະກິດສົບເພິ່ນເດີ ໃນລາຍລະອຽດມີດັ່ງລຸ່ມນີ້ ໃນວັນທີ 8 ກຸມພານີ້ ມື້ວັນເພິ່ນເສຍອາຍຸເນາະ ນີ້ ອາຍຸເພິ່ນລະ 96 ປີເດີ 76 ພັນສາ. ອັນນີ້ລະວັນປະນະກິດສົບເພິ່ນຊິແມ່ນຕົວໃດນີ້ເນາະ ນີ້ເນາະ. ເດ້ໆໆ ຢູ່ລຸ່ມນີ້ ລຸ່ມນີ້ ຢູ່ລຸ່ມນີ້ ແມ່ນບໍ່ນີ້ເນາະ. ມາເດີ ວັນປະນະກິດສົບນີ້ມັນຕົວໃດເນາະ ເບິ່ງເດີ ເບິ່ງເດີ. ວັນເສົາວັນທີ 25 ວັນເສົາວັນທີ 25 ເດີ ວັນເສົາ ວັນທີ 25 ປີ 2026 ມື້ຂຶ້ນ 9 ຄ່ຳ ເດືອນ 6 ລາວເດີ ເປັນມື້ສົ່ງສະການ ເວລາ 9 ໂມງ 00 ພິທີບວດພໍ່ຂາວແມ່ຂາວ ເວລາ 13 ໂມງ ພິທີເຄື່ອນຍ້າຍສະລິຍະສັງຂານສູ່ຫໍພະເມມ ຜ່ານ ອ່ານປະຫວັດ ຜ່ານປະຫວັດຫຍໍ້ ເວລາເດີ ເວລາ 21 ໂມງ 00 ສູດອະທິທຳຮອບສຸດທ້າຍ ແລະ ວາງເພີງຮ້ອນ ວັນອາທິດ ວັນທີ 26 ເມສາ 2026 ມື້ຂຶ້ນ 10 ຄ່ຳ ເດືອນ 6 ລາວເດີ 2568 ເວລາ 7 ໂມງ ພິທີເກັບອັດຖິ ປ້ອນບາດ ຖວາຍສັງຄະທານແດ່ພະສົງ ສາມະເນນ ຄາລະວະ ຮັບພອນ ຈົບພິທີ. ເດີ ຂໍເຊີນເດີ ເດີ ເດີ ຕາມນີ້ນະ ອ່ານເອົາເດີ ຕາມອ່ານເອົາເດີ ພໍ່ບ້ານພໍ່ເລາະກັນ. ອັນນີ້ລະ ອັນໃດບໍ່ເຂົ້າໃຈເດີ ເມື່ອລະ ຄັນອັນໃດບໍ່ເຂົ້າໃຈເດີ ອັນໃດບໍ່ເຂົ້າໃຈລະກະເອົາເບີໂທນີ້ເດີ ນີ້ເດີ 020 929 8829 ພະອາຈານພອນສະຫວັນ ພິມມະສອນ ຫຼື 913 76295 ພະອາຈານບຸນເກີດ ສີຈຳປາ. ບໍ່ເຂົ້າໃຈຕົວໃດລະ ໂທຕິດຕໍ່ຖາມເພິ່ນເດີ. ອອກຕົນຍາດໂຍມຜູ້ຢູ່ຕ່າງເມືອງຕ່າງແຂວງ ຫຼືວ່າຢູ່ຕ່າງປະເທດເນາະ ຄືປະເທດໃກ້ຄຽງ ປະເທດເພື່ອນບ້ານ ຫຼືວ່າຢູ່ນະຄອນຫຼວງວຽງຈັນ ຖ້າວ່າຢາກມາ ອັນນີ້ເນາະ ມາມ້ຽນສົບສົ່ງສະການ ນາທີສຸດທ້າຍຂອງເພິ່ນກະມາໄດ້ເດີ. 25 ວັນທີ 25 ວັນທີ 25 ຂອງເດືອນ ຊິແມ່ນເດືອນ 5 ແຫຼະເນາະ ເພາະວ່າມັນເປັນເດືອນ 6 ລາວ. ນີ້ເດີ ອັນນີ້ລະຮູບພາບເດີ. ການເກັບພາບບັນຍາກາດ ຫຼືວ່າການບັນລະຍາຍທັງໝົດທັງມວນຕ່າງໆເນາະ ມາຮອດນີ້ ກະຢາກຂໍອະນຸຍາດນຳທ່ານຜູ້ຊົມ FC ພາຍໃນ ຫຼືຕ່າງປະເທດເນາະ ທັງໝົດທັງມວນກະຊິພໍປະມານນັ້ນລະ. ຈາກນີ້ໄປກະຂໍຈົບຄລິບໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປເບິ່ງໄປຮູ້ໄປເຫັນອີກຫຼາຍໆບ່ອນເນາະ. ຄຳວ່າສະບາຍດີ ສະຫວັດດີ ບາຍບາຍ.